ທ່ານຜູ້ຊົມທີ່ເຄົາລົບ, ວັນຊາດທີ 2 ທັນວາ ແມ່ນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດລາວເຮົາ, ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ. ເມື່ອຫວນຄືນ 50 ປີກ່ອນໜ້ານີ້, ປະເທດເຮົາຕົກຢູ່ພາຍໃຕ້ການປົກຄອງຂອງຈັກກະພັດລ່າເມືອງຂຶ້ນແບບເກົ່າ. ປະຊາຊົນລາວບັນດາເຜົ່າຖືກກົດຂີ່ຂູດຮີດຢ່າງໂຫດຮ້າຍປ່າເຖື່ອນ, ບໍ່ມີສິດເສລີພາບ ແລະ ສິດພື້ນຖານ, ເສດຖະກິດພົບກັບຄວາມຫຍຸ້ງຍາກ, ການສຶກສາຍັງຈຳກັດຫຼາຍ, ພື້ນຖານໂຄງລ່າງພາຍໃນປະເທດຖືກສົງຄາມທຳລາຍຢ່າງໜັກໜ່ວງ. ແຕ່ປະຊາຊົນບັນດາເຜົ່າກໍບໍ່ໄດ້ທໍ້ຖອຍ ແລະ ບໍ່ໄດ້ຍອມຈຳນົນສັດຕູ. ຄວາມຄຽດແຄ້ນຍິ່ງເພີ່ມທະວີ, ຂະບວນການຕໍ່ສູ້ກໍນັບມື້ນັບຍົກລະດັບຂຶ້ນ, ກາຍເປັນຂະບວນການຕໍ່ສູ້ຂອງມະຫາຊົນທີ່ຂະຫຍາຍອອກໄປກວ້າງຂວາງໃນທົ່ວປະເທດ. ກຳລັງຕໍ່ສູ້ປະຕິວັດກໍນັບມື້ນັບເຕີບໃຫຍ່ຂະຫຍາຍຕົວ. ຫຼັງຈາກພັກຄອມມູນິດຈີນໄດ້ຮັບການສ້າງຕັ້ງຂຶ້ນໃນປີ 1930, ອິດທິພົນຂອງພັກຄອມມູນິດອິນໂດຈີນກໍໄດ້ຂະຫຍາຍຕົວຢ່າງແຂງແຮງ ແລະ ກວ້າງຂວາງຢູ່ໃນສາມປະເທດອິນໂດຈີນ. ປີ 1934 ຄະນະພັກແຄວ້ນລາວໄດ້ຮັບການສ້າງຕັ້ງຂຶ້ນໂດຍພັກຄອມມູນິດອິນໂດຈີນ, ພາຍໃຕ້ການນຳພາຂອງຄະນະພັກແຄວ້ນລາວ, ຂະບວນການຕໍ່ສູ້ຂອງປະຊາຊົນລາວສາມາດຍາດໄດ້ໄຊຊະນະຢ່າງຕໍ່ເນື່ອງ, ຈົນສາມາດຍຶດອຳນາດປົກຄອງ ແລະ ປະກາດເອກະລາດໃນວັນທີ 12 ຕຸລາ 1945. ໄຊຊະນະດັ່ງກ່າວມີຄວາມໝາຍທາງປະຫວັດສາດອັນສຳຄັນທີ່ສຸດ. ມັນເປັນມື້ທຳອິດທີ່ປະຊາຊົນລາວບັນດາເຜົ່າໄດ້ກັບຄືນມາເປັນເຈົ້າຂອງປະເທດຊາດ ແລະ ເປັນເຈົ້າຊະຕາກຳຂອງຕົນເອງ, ພາຍຫຼັງຕົກເປັນຂ້ອຍຂ້າ, ຖືກກົດຂີ່ຂູດຮີດມາເປັນເວລາ 100 ກວ່າປີ. ໄຊຊະນະນັ້ນໄດ້ເປີດສາກໃຫ້ແກ່ສະໄໝໃໝ່, ສະໄໝທີ່ປະຊາຊົນເຮົາໄດ້ຮັບການປຸກລະດົມໃຫ້ຕື່ນຕົວເຂົ້າຮ່ວມການຕໍ່ສູ້ທີ່ເອົາເປັນເອົາຕາຍກັບສັດຕູ ເພື່ອກອບກູ້ປະເທດຊາດບ້ານເມືອງ. ປະເທດລາວມີເອກະລາດໄດ້ບໍ່ດົນ, ມາໃນເດືອນມີນາ 1946 ພວກລ່າເມືອງຂຶ້ນແບບເກົ່າກໍໄດ້ກັບຕ່າວຄືນມາຮຸກຮານປະເທດລາວຂອງພວກເຮົາເປັນຄັ້ງທີສອງ. ຕໍ່ໜ້າຄວາມຮຽກຮ້ອງຕ້ອງການອັນໃໝ່ຂອງການປະຕິວັດທີ່ຂະຫຍາຍຕົວສູງຂຶ້ນ, ພັກໄດ້ວາງແນວທາງຍຸດທະສາດທີ່ຖືກຕ້ອງສອດຄ່ອງກັບສະພາບຄວາມເປັນຈິງຂອງການປະຕິວັດ. ວັນທີ 20 ມັງກອນ 1949 ກອງທັບປະຊາຊົນລາວກໍໄດ້ຮັບການສ້າງຕັ້ງຂຶ້ນພາຍໃຕ້ການນຳພາຂອງພັກ. ຫຼັງຈາກນັ້ນ, ກອງທັບ ແລະ ປະຊາຊົນເຮົາກໍນັບມື້ນັບໄດ້ຮັບໄຊຊະນະໃຫຍ່ຫຼວງທົ່ວສະໜາມຮົບອິນໂດຈີນ, ຈົນພວກລ່າເມືອງຂຶ້ນແບບເກົ່າຕ້ອງໄດ້ເຊັນສັນຍາເຊີແນວໃນປີ 1954 ກ່ຽວກັບອິນໂດຈີນ, ຮັບຮູ້ເອກະລາດ, ອະທິປະໄຕ, ເອກະພາບ ແລະ ພື້ນແຜ່ນດິນອັນຄົບຖ້ວນຂອງສາມປະເທດ ລາວ, ຫວຽດນາມ ແລະ ກຳປູເຈຍ, ເຮັດໃຫ້ແອກປົກຄອງເປັນເວລາ 60 ກວ່າປີຂອງພວກລ່າເມືອງຂຶ້ນຢູ່ປະເທດເຮົາສິ້ນສຸດລົງ, ປະກອບສ່ວນເຂົ້າໃນການເປີດສາກ ແລະ ຊຸກຍູ້ຂະບວນການວິວັດແຫ່ງການພັງທະລາຍຂອງລັດທິລ່າເມືອງຂຶ້ນແບບເກົ່າໃນຂອບເຂດທົ່ວໂລກ. ວັນທີ 2 ທັນວາ 1975 ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດທີ່ດຳເນີນຢູ່ນະຄອນຫຼວງວຽງຈັນ ກໍໄດ້ປະກາດຢ່າງສະຫງ່າຜ່າເຜີຍໃຫ້ລົບລ້າງລະບອບລາຊາທິປະໄຕທີ່ພົ້ນສະໄໝ, ສະຖາປະນາລະບອບສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນແທນ, ເຮັດໃຫ້ການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາໄດ້ຮັບໄຊຊະນະຢ່າງສະຫງ່າງາມ ແລະ ເປັນການສິ້ນສຸດແອກຄອບຄອງອັນໂຫດຮ້າຍສາມານຂອງສັກດີນາ ແລະ ລະບອບລ່າເມືອງຂຶ້ນຢູ່ປະເທດເຮົາລົງຢ່າງສິ້ນເຊີງ. ໄຂສັງກາດໃໝ່ແຫ່ງຄວາມເປັນເອກະລາດ, ມີອິດສະຫຼະພາບ ແລະ ກໍແມ່ນໄຊຊະນະປະຫວັດສາດແຫ່ງຄວາມເປັນເອກະລາດ, ອິດສະຫຼະພາບ ແລະ ກ້າວຂຶ້ນສູ່ສັງຄົມນິຍົມຂອງຊາດລາວເຮົາ. ພ້ອມນີ້ກໍຍັງແມ່ນໄຊຊະນະປະຫວັດສາດທີ່ມີຄວາມໝາຍຍຸກສະໄໝອັນເລິກເຊິ່ງ, ເປັນໝາກຜົນອັນລວມຍອດແຫ່ງການຕໍ່ສູ້ປະຕິວັດທີ່ເຕັມໄປດ້ວຍຄວາມເສຍສະຫຼະ, ຄວາມຍາກລຳບາກຕະຫຼອດໄລຍະຫຼາຍສິບປີຂອງປະຊາຊົນເຮົາ ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນໃນເມື່ອກ່ອນ ແລະ ພັກປະຊາຊົນລາວໃນປັດຈຸບັນ. ຜົນສຳເລັດທີ່ຍາດມາໄດ້ຕະຫຼອດໄລຍະ 50 ປີ ໃນການປົກປັກຮັກສາ ແລະ ພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກ ເຮັດໃຫ້ໂສມໜ້າໃໝ່ຂອງປະເທດເຮົາມີການປ່ຽນແປງໃຫຍ່ຫຼວງຮອບດ້ານ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການຍົກສູງຂຶ້ນຢ່າງບໍ່ຢຸດຢັ້ງ. ສັງຄົມມີຄວາມສະຫງົບປອດໄພ, ເສດຖະກິດ, ວັດທະນະທຳ, ສັງຄົມມີການຂະຫຍາຍຕົວຢ່າງຕໍ່ເນື່ອງ. ພື້ນຖານໂຄງລ່າງໄດ້ຮັບການພັດທະນາເປັນກ້າວໆ. ການພັດທະນາເສດຖະກິດເຖິງແມ່ນວ່າຈະປະເຊີນໜ້າກັບຄວາມຫຍຸ້ງຍາກອັນໜັກໜ່ວງທາງດ້ານການເງິນເງິນຕາ ແລະ ບັນຫາໜີ້ສິນທີ່ສະສົມມາຍາວນານ, ບວກກັບຜົນກະທົບຢ່າງໜັກໜ່ວງຈາກການລະບາດຂອງພະຍາດໂຄວິດ-19, ແຕ່ພວກເຮົາກໍສາມາດຢັບຢັ້ງການເກີດວິກິດການຮ້າຍແຮງທາງດ້ານເສດຖະກິດ, ທັງສາມາດຮັກສາການເຕີບໂຕໂດຍສະເລ່ຍ 5.8 ສ່ວນຮ້ອຍ, ລາຍຮັບ ສະເລ່ຍຕໍ່ຫົວຄົນບັນລຸ 2664 ໂດລາສະຫະລັດໃນປີ 2020 ທຽບໃສ່ປີ 1985 ແມ່ນເພີ່ມຂຶ້ນ 2550 ໂດລາສະຫະລັດ. ບັນດາໂຄງການລົງທຶນຂະໜາດໃຫຍ່ໃນຫຼາຍໂຄງການ ເຊັ່ນ ການກໍ່ສ້າງເສັ້ນທາງລົດໄຟລາວ-ຈີນ, ການກໍ່ສ້າງທາງດ່ວນ, ບັນດາໂຄງການທາງດ້ານພະລັງງານ ແລະ ຂຸດຄົ້ນບໍ່ແຮ່, ການກໍ່ສ້າງໂຮງງານອຸດສາຫະກຳປຸງແຕ່ງກະສິກຳ, ການລົງທຶນພັດທະນາຕົວເມືອງ, ການກໍ່ສ້າງບັນດາເຂດເສດຖະກິດພິເສດ ຍັງສືບຕໍ່ໄດ້ຮັບການຈັດຕັ້ງປະຕິບັດ ແລະ ກາຍເປັນແຮງຊຸກດັນຫຼັກໃຫ້ແກ່ການພັດທະນາພື້ນຖານເສດຖະກິດຂອງປະເທດເຮົາ. ການທ່ອງທ່ຽວໄດ້ກາຍເປັນຂົງເຂດທີ່ດຶງດູດແຂງແຮງການລົງທຶນຂອງສັງຄົມ ແລະ ສ້າງບັນຍາກາດອັນໃໝ່ໃນການພັດທະນາເສດຖະກິດລະດັບຊາດ ແລະ ແຕ່ລະທ້ອງຖິ່ນໃນຊຸມປີທີ່ຜ່ານມາ.